ກາບສະຫວັດດີຄັບ FC ທັງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານເນາະ ເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້ພີ່ນ້ອງ. ລັດຖະບານລາວ ຜູ້ນຳລາວ ໂອ້ ຈັ່ງແມ່ນຄ້ຳຄູນພີ່ນ້ອງ ເຂື່ອນແຕກເນາະ 2 ມື້ແລ້ວ ບໍ່ທັນໂຜ່ໜ້າອອກມາສະແດງຄວາມເປັນຫ່ວງເປັນໃຍຕໍ່ປະຊາຊົນອີ່ຫຍັງເລີຍເນາະ. ບໍ່ອອກມາ ບໍ່ວ່າຊິອອກມາປະກາດຕາມສື່ຫຍັງກໍຢ່າ ບໍ່ມີ. ລ່າສຸດອອກມາແລ້ວພີ່ນ້ອງ ອອກມາປະກາດເນາະ ສະແດງຄວາມເປັນຫ່ວງເປັນໃຍເນາະ ທີ່ມີພາຍຸເຂົ້າຫວຽດນາມວ່າຊັ້ນ. ໂອ້ ສະແດງຄວາມເປັນຫ່ວງເປັນໃຍວ່າຊັ້ນເນາະ. ໂອ້ ລາວນີ້ສຳຄັນໜ້ອຍກວ່າເນາະ ຄັນຊິເວົ້າແລ້ວ. ຕົກລົງຜູ້ນຳລາວນີ້ເປັນຫ່ວງຫວຽດນາມຫຼາຍກວ່າລາວບໍພີ່ນ້ອງ? ຜູ້ນຳປະເທດໃດເນາະ ເປັນຄືຈັ່ງປະເທດລາວນີ້ ບໍ່ມີບໍພີ່ນ້ອງ? ນ້ຳຖ້ວມ ໄຟໄໝ້ ໄຟຟ້າຊັອດ ບໍ່ຍອມອອກມາສະແດງຄວາມຮັບຜິດຊອບ ຫຼືອອກມາສະແດງຄວາມເປັນຫ່ວງເປັນໃຍ ອອກມາຖະແຫຼງຫຍັງບໍ່ມີພີ່ນ້ອງເນາະ. ມື້ນີ້ແອດມິນຊິມາເວົ້າສູ່ຟັງເນາະວ່າ ເປັນຫຍັງລາວຈັ່ງເປັນແບບນີ້ ແລ້ວກະຄົນລາວເນາະ ອີກກຸ່ມໜຶ່ງຄິດຈັ່ງໃດກ່ຽວກັບເລື່ອງແບບນີ້ເນາະ. ຊິເປັນຈັ່ງໃດໄປເບິ່ງກັນ. ເຫດເຂື່ອນແຕກທີ່ເກີດຂຶ້ນໃນ ສປປ ລາວ ກໍຄືເຂື່ອນນ້ຳງຽບແຕກເນາະ ຜູ້ນຳກໍງຽບເນາະ ມິດງຽບ ຄືຊື່ຂອງເຂື່ອນນີ້ແຫຼະພີ່ນ້ອງ. ເຫດການທີ່ຜ່ານມາເນີ້ຍ ຜ່ານໄປແລ້ວ 2 ມື້ເຕັມພີ່ນ້ອງ ແຕ່ສິ່ງທີ່ໜ້າສົນໃຈກໍຄື ຈົນຮອດຕອນນີ້ ກໍຍັງບໍ່ເຫັນໜ້າຜູ້ນຳລາວອອກມາຖະແຫຼງ ຫຼືສະແດງຄວາມຮັບຜິດຊອບໃດໆເລີຍ ໃນຂະນະທີ່ປະຊາຊົນກຳລັງທຸກຍາກລຳບາກ ສູນເສຍເຮືອນຊານຊັບສິນ ຍາດຕິພີ່ນ້ອງລົ້ມຫາຍຕາຍຈາກ. ຜູ້ນຳປະເທດເນາະ ກໍຍັງຄົງງຽບ ຄືກັນກັບເຂື່ອນນັ້ນແຫຼະ ຊື່ຂອງເຂື່ອນນັ້ນແຫຼະພີ່ນ້ອງ. ກໍວ່າເລື່ອງລາວເຫຼົ່ານີ້ ບໍ່ແມ່ນສິ່ງທີ່ພວກເພິ່ນຈະຕ້ອງໃສ່ໃຈ ຫຼືເປັນສິ່ງທີ່ສຳຄັນແຕ່ຢ່າງໃດ. ເລື່ອງນີ້ແທ້ໆແລ້ວບໍ່ແມ່ນຄັ້ງທຳອິດ ຫຼືຄັ້ງແລກໃດພີ່ນ້ອງ. ເຮົາຫວນຄືນໄປເມື່ອປີ 2018 ເຄີຍເຫັນເຫດການເຂື່ອນແຕກທີ່ແຂວງອັດຕະປື ປະຊາຊົນເສຍຊີວິດ ສູນຫາຍ ແລ້ວກະຕ້ອງຍົກຍ້າຍທີ່ຢູ່ອາໄສເປັນຈຳນວນຫຼວງຫຼາຍພີ່ນ້ອງ. ແຕ່ລັດຖະບານ ສປປ ລາວ ນັ້ນເນາະ ກໍບໍ່ໄດ້ອອກມາສະແດງຄວາມເສຍໃຈອີ່ຫຍັງເລີຍເນາະ ຫຼືວ່າໄດ້ອອກມາຂໍໂທດເລີຍພີ່ນ້ອງ. ແລະຖ້າເຮົາເບິ່ງພາບລວມແລ້ວເນີ້ຍພີ່ນ້ອງ ສິ່ງເຫຼົ່ານີ້ທີ່ມັນເກີດຊ້ຳໆຊາກໆໃນທຸກໆເລື່ອງທີ່ປະຊາຊົນໄດ້ຮັບຜົນກະທົບ. ແລ້ວກໍຂໍຍົກຕົວຢ່າງອີກເລື່ອງໜຶ່ງ ກໍຄືໃນຊ່ວງເວລາທີ່ຜ່ານມາ ນະຄອນຫຼວງວຽງຈັນ ທີ່ມັກຈະມີໄຟຟ້າດັບເປັນລາຍວັນ ວ່າສາຍໄຟເບິດສະພາບ ໝໍ້ແປງລະເບີດ ໄຟໄໝ້ເສົາໄຟ ໄຟໄໝ້ເຮືອນຊານປະຊາຊົນລາຍວັນເລີຍ. ກໍບໍ່ເຄີຍເຫັນຜູ້ນຳປະເທດອອກມາສະແດງຄວາມຮັບຜິດຊອບ ຫຼືອອກມາສະແດງຄວາມເປັນຫ່ວງເປັນໃຍອີ່ຫຍັງເລີຍພີ່ນ້ອງ. ເມື່ອທຽບກັບປະເທດອື່ນໆ ເວລາມີເຫດການເລັກໆນ້ອຍໆກໍຢ່າເນາະ ເຊັ່ນວ່າໄຟຟ້າດັບເນີ້ຍ ພໍ 2 ຊົ່ວໂມງນີ້ລັດຖະບານອອກມາຂໍໂທດທັນທີເລີຍ ເພາະວ່າມັນມີຜົນກະທົບເດ້ພີ່ນ້ອງ ທາງດ້ານເສດຖະກິດ ໂຮງງານອຸດສາຫະກຳເຂົາເນາະ ຕ້ອງຢຸດສະງັກໄປ 2 ຊົ່ວໂມງ. ເຂົາເຫັນມັນເປັນເລື່ອງໃຫຍ່ພີ່ນ້ອງ ບໍ່ຄືລັດຖະບານລາວເຮົາ. ບາງປະເທດມີຜູ້ນຳທີ່ກ້າຢືນຢັນວ່າ ເອີ ຜິດແລ້ວ ຍອມຮັບຜິດ ເຖິງຂັ້ນລາອອກຈາກຕຳແໜ່ງກໍມີ ເພື່ອສະແດງຄວາມຮັບຜິດຊອບຕໍ່ປະຊາຊົນ. ແຕ່ພາບເຫຼົ່ານີ້ນີ້ ເຮົາແທບຊິບໍ່ເຄີຍເຫັນເກີດຂຶ້ນໃນປະເທດຂອງເຮົາເລີຍພີ່ນ້ອງ. ສິ່ງທີ່ເຫັນຊັດເຈນກໍຄືຄວາມແຕກຕ່າງຂອງວັດທະນະທຳທາງການເມືອງຂອງລາວເຮົາທີ່ຜິດພ້ຽນກໍວ່າໄດ້ ທີ່ສ້າງຄ່ານິຍົມໃນຄວາມຂາດການສະແດງຄວາມຮັບຜິດຊອບພີ່ນ້ອງ ຂາດການສະແດງຄວາມຮັບຜິດຊອບທາງດ້ານສັງຄົມແຫຼະພີ່ນ້ອງ. ບາງຄົນບອກວ່າເລື່ອງນີ້ມັນເປັນເລື່ອງເລັກນ້ອຍ ບໍ່ຄວນເກັບມາໃສ່ໃຈວ່າຊັ້ນ. ແຕ່ຖ້າຄິດດີໆ ທີ່ຄິດວ່າມັນເປັນເລື່ອງເລັກນ້ອຍເນາະ ແຕ່ເປັນເລື່ອງທີ່ສຳຄັນເດ້ພີ່ນ້ອງ ຕໍ່ຫຼັກຈະລິຍະທຳພື້ນຖານເລີຍກໍວ່າໄດ້. ແຕ່ວ່າຖ້າຍັງເຮັດບໍ່ໄດ້ເນາະ ຫຼືມອງຂ້າມ ມັນບໍ່ແປກໃຈຫຼອກເນາະ ທີ່ວ່າມັນລົ້ມເຫຼວທຸກໆດ້ານເລີຍໃນທີ່ຜ່ານໆມາ. ຍົກຕົວຢ່າງ ອີກໂຄງການໜຶ່ງກໍຄືໂຄງການ BRT ທີ່ຂາດຄວາມຮັບຜິດຊອບເນາະ. ໂຄງການນີ້ເນາະ ລົ້ມເຫຼວເນາະ ສູນເງິນເກືອບ 100 ລ້ານໂດລາສະຫະລັດ ກໍຍ້ອນຄົນລາວຄິດແບບນີ້ແຫຼະພີ່ນ້ອງ. ຕໍ່ໄປເລື່ອງແບບນີ້ກໍຈະເກີດຂຶ້ນຊ້ຳໆຄືເກົ່າ ຍ້ອນຄົນລາວເຮົາມີຄວາມຄິດມັກງ່າຍເກີນໄປເນາະ ຈິດໃຈຂາດຈະລິຍະທຳພື້ນຖານ. ສະນັ້ນ ຢ່າໄປເອີ້ນຫາເລື່ອງທີ່ມັນແບບ ຊິໃຫຍ່ຊິໂຕ ຊິມີການພັດທະນາ ແບັດເຕີຣີແຫ່ງອາຊຽນນີ້ແຮ່ງຍາກເລີຍ ບໍ່ຕ້ອງຄິດພີ່ນ້ອງນະ ຄົງຈະເປັນໄປໄດ້ຍາກ. ເພາະວ່າທາງຈິດໃຈ ຫຼືທາງວັດທະນະທຳກໍຕາມເນາະ ເລື່ອງຄວາມພັດທະນານີ້ບໍ່ຕ້ອງເວົ້າເຖິງ. ຫາກເຮົາສັງເກດເບິ່ງປະເທດທີ່ໃຫ້ຄວາມສຳຄັນກັບປະຊາຊົນເຂົານີ້ ຜູ້ນຳຂອງເຂົານີ້ຊິຟ້າວສະແດງອອກເຖິງຄວາມຮັບຜິດຊອບທັນທີເນາະ. ເພື່ອຮັກສາຄວາມເຊື່ອໝັ້ນ. ແຕ່ວ່າສຳລັບ ສປປ ລາວ ນີ້ ຄວາມເຊື່ອໝັ້ນມັນບໍ່ໄດ້ຈຳເປັນຕໍ່ລັດຖະບານດອກ ເພາະວ່າລັດຖະບານກໍບໍ່ໄດ້ຖືກເລືອກມາ, ພວກເຂົາເລືອກກັນເອງ. ເພາະວ່າເຖິງຢ່າງໃດປະຊາຊົນນີ້ບໍ່ມີສິດຮຽກຮ້ອງທາງການເມືອງຢູ່ແລ້ວ. ຜູ້ໃດເວົ້າລົບໆແດ່ນີ້ ຕາມຈັບແລ້ວພີ່ນ້ອງ. ແລະເປັນສິ່ງທີ່ໜ້າເປັນຫ່ວງນີ້ ເມື່ອເກີດເຫດການແບບນີ້ຂຶ້ນ ປະຊາຊົນເກືອບຊິບໍ່ມີບ່ອນເພິ່ງພາອາໄສ. ເບິ່ງແລ້ວຄືບ້ານເມືອງນີ້ ບໍ່ມີຜູ້ນຳເລີຍກໍວ່າໄດ້ພີ່ນ້ອງ ຫຼືບໍ່ມີໃຜອອກມາຢືນຢັນເລີຍວ່າເຂົາເຈົ້ານີ້ໄດ້ຮັບການຊ່ວຍເຫຼືອ ຫຼືຊິມີໃຜເຂົ້າມາຮັບຜິດຊອບຫຼືບໍ່ເນາະ ໃນສິ່ງທີ່ເກີດຂຶ້ນ. ບໍ່ວ່າຈະເປັນລັດຖະບານ ຫຼືນາຍທຶນທີ່ຮັບສຳປະທານກໍຕາມ. ນັ້ນເຮັດໃຫ້ຫຼາຍຄົນຮູ້ສຶກວ່າຜູ້ນຳເຮົານີ້ຄືກັບເປັນຜູ້ຜູກຂາດທາງຊະຕາກຳພຽງຜູ້ດຽວກຸ່ມດຽວ. ປະຊາຊົນເລີຍຖືກມອງຂ້າມເປັນພຽງຂອງຕາຍພີ່ນ້ອງ. ບໍ່ວ່າຜູ້ນຳຈະຍິນດີຍິນຮ້າຍສ່ຳໃດກໍຕາມເນາະ ບໍ່ໄດ້ມີຜົນຫຍັງຕໍ່ປະຊາຊົນເລີຍ. ດັ່ງນັ້ນ ຖ້າເຮົາສັງເກດເບິ່ງປະເທດອື່ນໆນີ້ ເວລາປ່ຽນຜູ້ນຳນີ້ກໍຈະມີພິທີສາບານຕົນເນາະ ສະແດງເຖິງຄວາມຮັບຜິດຊອບຕໍ່ປະຊາຊົນ ແລະປະເທດຊາດ. ແຕ່ສຳລັບລາວເຮົາ ພາບເຫຼົ່ານີ້ບໍ່ມີໃຫ້ເຫັນເລີຍ. ເຫດການເຂື່ອນນ້ຳງຽບແຕກ ຫຼືເຂື່ອນເຊປຽນເຊນ້ຳນ້ອຍເມື່ອປີ 2018 ແຕກ ຈຶ່ງເປັນອີກໜຶ່ງບົດພິສູດວ່າ ລັດຖະບານລາວນີ້ໄດ້ໃຫ້ຄວາມສຳຄັນກັບປະຊາຊົນຫຼືບໍ່ ແລະໃນຂະນະທີ່ຜູ້ຄົນກຳລັງລໍຖ້າຄຳຕອບ ສິ່ງທີ່ເຫັນກໍຄືມິດງຽບ ພີ່ນ້ອງ ເທົ່ານັ້ນແຫຼະພີ່ນ້ອງ. ຫາກມີອາລົມທີ່ຈະອອກມາມື້ໃດກໍຈັ່ງຄ່ອຍອອກມາ 3 ວັນ ຫຼືອາທິດໜຶ່ງ ເດືອນໜຶ່ງຈັ່ງເວົ້າກໍໄດ້. ເອົ້າ ບາດນີ້ມາເບິ່ງມຸມມອງທາງດ້ານວິໄສທັດຂອງປະຊາຊົນບາດນີ້. ປະຊາຊົນນີ້ແບ່ງອອກເປັນສອງຝ່າຍບາດນີ້ພີ່ນ້ອງ. ສຳລັບຜູ້ທີ່ໄດ້ຮັບຜົນກະທົບແທ້ໆຈາກເຫດການເຫຼົ່ານີ້ ບໍ່ວ່າຈະຖືກນ້ຳຖ້ວມມາຫຼາຍຄັ້ງ, ຊີວິດຊັບສິນທີ່ຕ້ອງສູນເສຍໄປຫຼາຍປານໃດ, ທັງລົດ, ທັງເຮືອນ, ທັງໄຮ່ນາ, ຂອງປູກຂອງຝັງເນາະ, ລວມທັງສັດລ້ຽງທີ່ເປັນລົມຫາຍໃຈຂອງຄອບຄົວ ກໍຫາຍໄປກັບນ້ຳກໍຕາມເນາະ. ແຕ່ສິ່ງທີ່ໜ້າເສົ້າໃຈກໍຄືປະຊາຊົນເກືອບຈະບໍ່ໄດ້ຮັບການຊ່ວຍເຫຼືອ ຫຼື ຢຽວຢາເລີຍ. ທັງໆທີ່ສິ່ງທີ່ເກີດຂຶ້ນນັ້ນມັນບໍ່ໄດ້ເກີດຈາກໄພທຳມະຊາດລ້ວນໆ, ແຕ່ມັນເປັນຜົນຈາກນະໂຍບາຍການພັດທະນາຊາດຂອງຜູ້ນຳໂດຍກົງພີ່ນ້ອງ, ທີ່ເຮັດໃຫ້ໄພພິບັດນີ້ມັນແຮງຂຶ້ນ. ແຕ່ເຖິງຢ່າງໃດກໍຕາມເນາະ, ຄົນລາວກໍຍັງບໍ່ຄິດທີ່ຈະອອກມາຮຽກຮ້ອງຄ່າເສຍຫາຍ ຫຼື ມີນ້ຳໃຈຊ່ວຍຜູ້ທີ່ໄດ້ຮັບຜົນກະທົບນະ, ເວົ້າຊ່ວຍອີ່ຫຍັງກໍແລ້ວແຕ່ ບໍ່ມີພີ່ນ້ອງ. ຄົນລາວຮ່ວມຊາດດຽວກັນ ເປັນຫຍັງຄືບໍ່ເບິ່ງແຍງກັນ, ບໍ່ຊ່ອຍກັນຜັກດັນ, ຍັງຄົງຢືນມືນຕາເບິ່ງຊື່ໆພີ່ນ້ອງ, ເບິ່ງສິ່ງທີ່ເກີດຂຶ້ນແລ້ວກໍເຮັດຫຍັງບໍ່ໄດ້ພີ່ນ້ອງ. ເລື່ອງການຢຽວຢາຈາກຜູ້ນຳ ອາດຈະມີໝູ່ບ້ານທີ່ມີນາຍບ້ານມາຕາມຫາລາຍຊື່ເນາະ, ແລ້ວກະສົ່ງຊື່ລາຍງານຂຶ້ນຂັ້ນເທິງວ່າຜູ້ໃດແດ່ໄດ້ຮັບຜົນກະທົບ, ແຕ່ສິ່ງທີ່ໄດ້ຮັບກໍຄືພຽງເສື້ອຜ້າ ແລະກະອາຫານແຫ້ງພໍປະທັງຊີວິດເນາະ, ປະມານນັ້ນພີ່ນ້ອງ. ບໍ່ມີການປົວແປງເຮືອນຊານຄືນໃໝ່ໃຫ້ເລີຍພີ່ນ້ອງ. ແມ່ນແຕ່ຄ່າຢຽວຢາເນາະ ຈາກລັດຖະບານກໍຍັງບໍ່ມີເລີຍພີ່ນ້ອງ. ສິ່ງທີ່ປະຊາຊົນເຮັດໄດ້ກໍມີພຽງເພິ່ງພາກັນເອງຫັ້ນແຫຼະພີ່ນ້ອງ, ອາໄສການຊ່ວຍເຫຼືອຈາກບ້ານໃກ້ເຮືອນຄຽງ ແລ້ວກໍການລະດົມທຶນຜ່ານໂລກໂຊຊຽວເນາະ ມາສ້າງເຮືອນຊານໃຫ້ເຂົາໃໝ່. ຕ້ອງໄດ້ອາໄສກັນເອງແຫຼະພີ່ນ້ອງ ເພື່ອພໍໃຫ້ຜ່ານຄວາມລຳບາກໄປໄດ້ໃນໄລຍະຊົ່ວຄາວ. ນີ້ເປັນສິ່ງຝັງຮາກເລິກໃນຄະຕິຂອງຄົນລາວເນາະ ວ່າພວກເຂົານີ້ບໍ່ມີສິດຮຽກຮ້ອງ, ຖ້າເພິ່ນໃຫ້ກໍຖືວ່າບຸນພີ່ນ້ອງ, ເພາະອຳນາດເນາະ ທຸກຢ່າງຢູ່ທີ່ຜູ້ນຳເປັນຜູ້ຕັດສິນໃຈ ວ່າຈະຊ່ວຍຫຼືບໍ່ຊ່ວຍກໍຕາມເນາະ. ສ່ວນຄົນທີ່ສູນເສຍເຮັດໄດ້ພຽງນັ່ງໄຫ້ຈົມເສຍໃຈໄປວັນໆເທົ່ານັ້ນເອງ. ແຕ່ມາເບິ່ງອີກດ້ານໜຶ່ງຂອງຄົນລາວອີກກຸ່ມໜຶ່ງ ທີ່ສັດທາຕໍ່ລະບົບການປົກຄອງແບບນີ້, ບໍ່ວ່າຊິເກີດຫຍັງຂຶ້ນເນາະໃນປະເທດນີ້, ເຂື່ອນຈະແຕກ, ນ້ຳຊິຖ້ວມ, ໄຟຟ້າລັດວົງຈອນ, ໄໝ້ເຮືອນຊານປະຊາຊົນດ້ວຍກັນກໍຕາມເນາະ, ຫຼືຍ້ອນການນຳບໍລິຫານຜິດພາດກໍຕາມ, ຄົນລາວກຸ່ມນີ້ກໍຍັງເລືອກທີ່ຈະຍ້ອງຍໍຊົມເຊີຍຜູ້ນຳຢ່າງດຽວ. ເອີ້ນໄດ້ວ່າປິດຫູປິດຕາ, ບໍ່ສົນໃນຄວາມຈິງ, ຊົມເຊີຍຜູ້ນຳໄປທຸກໆເລື່ອງ, ຈົນກາຍເປັນວັດທະນະທຳແບບໜຶ່ງກໍວ່າໄດ້ເນາະ, ທີ່ເອີ້ນວ່າວັດທະນະທຳຊົມເຊີຍພີ່ນ້ອງ. ພໍຜູ້ນຳຄົນນີ້ໝົດວາລະເນາະ, ກໍຈະມີຜູ້ນຳຄົນໃໝ່ຂຶ້ນມາແທນ, ແລ້ວກໍພາບເດີມໆພີ່ນ້ອງ. ຄົນກຸ່ມເດີມເນາະ ກໍຍັງຄົງຍົກຍ້ອງເນາະ ຊົມເຊີຍ, ບໍ່ວ່າຜູ້ນຳຈະປ່ຽນໄປຈັກລຸ້ນກໍຕາມ, ຜ່ານມາແລ້ວ 50 ປີ ກໍຍັງບໍ່ປ່ຽນແປງຫຍັງເລີຍ. ປຽບຄືດັ່ງວ່າຄົນກຸ່ມນີ້ ມີຄວາມຄິດທີ່ບໍ່ພັດທະນາອີ່ຫຍັງເລີຍກໍວ່າໄດ້. ເຖິງແມ່ນວ່າປະເທດຈະເຈີກັບບັນຫາເງິນເຟີ້, ຄ່າຄອງຊີບແພງ, ປະຊາຊົນບໍ່ມີວຽກເຮັດງານທຳ, ໜີອອກນອກປະເທດ, ຄົນລຸ້ນໃໝ່ບໍ່ຢາກຮ່ຳຮຽນ ຍ້ອນມີການຫຼິ້ນເສັ້ນຫຼິ້ນສາຍເຄືອຍາດກໍຕາມ, ເຖິງວ່າບ້ານເມືອງນີ້ບໍ່ພັດທະນາຄືຊາດອ້ອມຂ້າງກໍຕາມ, ແຕ່ສິ່ງທີ່ຍັງຄືເກົ່າເນາະ ກໍຄືການປິດຫູປິດຕາ, ເຊື່ອວ່າຜູ້ນຳຄືຜູ້ທີ່ມີສະຕິປັນຍາວ່າຊັ້ນ, ເປັນຜູ້ທີ່ດີທີ່ສຸດ. ແລະ ທັງໝົດນີ້ເຮັດໃຫ້ລາວເຮົາຕ້ອງຕັ້ງຄຳຖາມເນາະວ່າ ປະເທດລາວເຮົານີ້ກຳລັງຢືນຢູ່ພື້ນຖານຂອງຄວາມຈິງ ຫຼື ກຳລັງດຳລົງຢູ່ດ້ວຍການຕົວະຕົ້ມຫຼອກລວງແບບຊ້ຳໆຊາກໆເນາະ ຄືລາວຕົ້ມລາວ ຈັ່ງຊີ້ບໍ່ພີ່ນ້ອງ? ໃນຂະນະທີ່ບ້ານເມືອງເປື່ອຍເຍື່ອຍຈັ່ງຊີ້ນະ ບໍ່ກ້າວໜ້າ, ປະຊາຊົນຍັງຄົງທຸກຍາກລຳບາກ, ແຕ່ຄົນກຸ່ມນີ້ກໍບໍ່ສາມາດທີ່ຈະຄິດເບິ່ງສະພາບອອກໄດ້ເລີຍ. ພ້ອມກັນນັ້ນເນາະ ຄົນລາວອີກກຸ່ມໜຶ່ງບໍ່ສາມາດຮຽກຮ້ອງຫຍັງໄດ້ເລີຍເຊັ່ນດຽວກັນ. ພີ່ນ້ອງ ສຳລັບມື້ນີ້ຂໍຂອບມຸກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຮັບຊົມ ຫຼື ກົດໄລກົດ Subscribe ເພື່ອຊິໄດ້ບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.